ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບຮັບຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ໄປຕິດຕາມທີ່ນາຍົກລັດຖະມົນຕີໄດ້ລົງຢ້ຽມຢາມພົບປະໂອ້ລົມປະຊາຊົນບ້ານສົບເຕິງ ເມືອງໄຊຈຳພອນ, ພ້ອມທັງຕິດຕາມຊຸກຍູ້ການພັດທະນາໂຄງການໄຟຟ້າພະລັງງານລົມທີ່ຕັ້ງຢູ່ແຂວງບໍລິຄຳໄຊ. ໃນວັນທີ 19 ມິຖຸນາ 2025, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊ, ໂດຍມີທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ ພ້ອມດ້ວຍຄະນະນຳຂອງແຂວງ, ເມືອງໄຊຈຳພອນ ແລະ ພາກສ່ວນກ່ຽວຂ້ອງໃຫ້ການຕ້ອນຮັບ. ໂອກາດນີ້ຄະນະຂອງທ່ານນາຍົກລັດຖະມົນຕີໄດ້ລົງຢ້ຽມຢາມບ້ານສົບເຕິງ ເມືອງໄຊຈຳພອນ ແຂວງບໍລິຄຳໄຊ. ພາຍໃນບ້ານມີ 131 ຫຼັງຄາເຮືອນ, 150 ກວ່າຄອບຄົວ, ພົນລະເມືອງ 907 ຄົນ, ຍິງ 449 ຄົນ, ມີຄອບຄົວພົ້ນທຸກກວມ 65 ສ່ວນຮ້ອຍ, ອາຊີບຕົ້ນຕໍຂອງປະຊາຊົນແມ່ນປູກເຂົ້າ ແລະ ລ້ຽງສັດ, ມີສຸກສາລາໜຶ່ງແຫ່ງ, ມີແພດໝໍສາມທ່ານ, ມີໂຮງຮຽນປະຖົມສົມບູນໜຶ່ງແຫ່ງ, ມີນັກຮຽນທັງໝົດ 100 ກວ່າຄົນ. ໂອກາດລົງຢ້ຽມຢາມຄັ້ງນີ້, ນາຍົກລັດຖະມົນຕີໄດ້ໂອ້ລົມຕໍ່ອຳນາດການປົກຄອງ ແລະ ປະຊາຊົນ, ໂດຍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ມູນເຊື້ອອັນດີງາມ ແລະ ຜົນສຳເລັດທີ່ປະຊາຊົນພາຍໃນບ້ານສາມາດປະຕິບັດໄດ້ໃນໄລຍະຜ່ານມາ, ພ້ອມທັງມີຄຳເຫັນເນັ້ນໜັກໃຫ້ພ້ອມກັນຮັກສາມູນເຊື້ອອັນດີງາມຂອງຕົນ, ໂດຍສະເພາະມູນເຊື້ອປະຫວັດ, ມູນເຊື້ອຄວາມສາມັກຄີທີ່ຊ່ວຍເຫຼືອເຊິ່ງກັນແລະກັນ, ມູນເຊື້ອດຸໝັ່ນຂະຫຍັນພຽນ, ເອົາໃຈໃສ່ເພີ່ມພູນຜະລິດຜົນ, ໂດຍສະເພາະການປູກ, ການລ້ຽງຕາມທ່າແຮງຂອງບ້ານໃຫ້ຫຼາຍ, ສາມາດກຸ້ມກິນ ແລະ ກາຍເປັນສິນຄ້າ, ພ້ອມກັນປົກປັກຮັກສາ ແລະ ພັດທະນາບ້ານຊ່ອງຂອງຕົນໃຫ້ມີຄວາມສະຫງົບ, ໄດ້ຮັບການພັດທະນາດີຂຶ້ນເປັນກ້າວໆ, ເອົາໃຈໃສ່ຮັກສາສຸຂະນາໄມ, ປ້ອງກັນພະຍາດຕາມລະດູການ, ທຳມາຫາກິນຖືກຕ້ອງຕາມກົດໝາຍ ແລະ ລະບຽບການຂອງບ້ານເມືອງ, ພ້ອມກັນຊຸກຍູ້ສົ່ງເສີມລູກຫຼານຂອງຕົນໃຫ້ໄດ້ເຂົ້າໂຮງຮຽນຕາມເກນອາຍຸ. ພ້ອມນີ້, ນາຍົກລັດຖະມົນຕີຍັງໄດ້ມອບເຄື່ອງຊ່ວຍເຫຼືອຈຳນວນໜຶ່ງ, ເຊິ່ງປະກອບມີອາຫານແຫ້ງ, ເຄື່ອງນຸ່ງຫົ່ມກັນໜາວ, ເຄື່ອງໃຊ້ຂອງສອຍໃນຊີວິດປະຈຳວັນ, ອຸປະກອນການຮຽນ ແລະ ອື່ນໆ ໃຫ້ແກ່ອຳນາດການປົກຄອງບ້ານ ແລະ ແຈກຢາຍໃຫ້ແກ່ປະຊາຊົນຕາມຄວາມເໝາະສົມ. ການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງໄຊຈຳພອນໃນຄັ້ງນີ້, ທ່ານນາຍົກລັດຖະມົນຕີ ແລະ ຄະນະຍັງໄດ້ຕິດຕາມຊຸກຍູ້ການພັດທະນາໂຄງການໄຟຟ້າພະລັງລົມຂອງບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານຫວຽດລາວ ທີ່ຕັ້ງຢູ່ແຂວງບໍລິຄຳໄຊ. ໂຄງການໄຟຟ້າພະລັງງານລົມດັ່ງກ່າວ ໄດ້ກວມເອົາສອງແຂວງຄື ແຂວງບໍລິຄຳໄຊ, ໃນນັ້ນທີ່ເມືອງໄຊຈຳພອນ, ເມືອງຄຳເກີດ ແລະ ເມືອງວຽງທອງ, ສ່ວນແຂວງຄຳມ່ວນແມ່ນເມືອງນາກາຍ. ສະເພາະຢູ່ແຂວງບໍລິຄຳໄຊມີຫົກສັນຍາໂຄງການຄື ໂຄງການພະລັງງານລົມເຈືອງເຊິນ ຢູ່ເມືອງຄຳເກີດ ແລະ ເມືອງໄຊຈຳພອນ, ມີກຳລັງຕິດຕັ້ງ 250 ເມກາວັດ, ອາຍຸສຳປະທານ 25 ປີ, ມູນຄ່າໂຄງການ 371 ລ້ານກວ່າໂດລາສະຫະລັດ. ໂຄງການພະລັງງານລົມເຈືອງເຊິນ 2 ຢູ່ເມືອງຄຳເກີດ ແລະ ເມືອງໄຊຈຳພອນ ມີກຳລັງຕິດຕັ້ງ 350 ເມກາວັດ, ອາຍຸສຳປະທານ 25 ປີ, ມູນຄ່າໂຄງການ 556 ລ້ານໂດລາສະຫະລັດ. ໂຄງການພະລັງງານລົມພິລາ ຢູ່ເມືອງຄຳເກີດ ແລະ ເມືອງໄຊຈຳພອນ ມີກຳລັງຕິດຕັ້ງ 500 ເມກາວັດ, ອາຍຸສຳປະທານ 25 ປີ, ມູນຄ່າໂຄງການ 1,151 ລ້ານໂດລາສະຫະລັດ. ໂຄງການພະລັງງານລົມກາລອງ ຢູ່ເມືອງຄຳເກີດ ແລະ ເມືອງໄຊຈຳພອນ ມີກຳລັງຕິດຕັ້ງ 750 ເມກາວັດ, ອາຍຸສຳປະທານ 25 ປີ, ມີມູນຄ່າໂຄງການ 822 ລ້ານໂດລາສະຫະລັດ. ໂຄງການພະລັງງານລົມຜາຂາວ ຢູ່ເມືອງວຽງທອງ ມີກຳລັງຕິດຕັ້ງ 750 ເມກາວັດ, ກຳລັງດຳເນີນຂັ້ນຕອນສັນຍາພັດທະນາໂຄງການ ແລະ ໂຄງການພະລັງແຮງລົມນ້ຳຕົງ ຢູ່ເມືອງວຽງທອງ ແລະ ເມືອງຈຳພອນ ມີກຳລັງຕິດຕັ້ງ 750 ເມກາວັດ, ກຳລັງດຳເນີນຂັ້ນຕອນສັນຍາພັດທະນາໂຄງການ. ສ່ວນຢູ່ເມືອງນາກາຍ ແຂວງຄຳມ່ວນ ມີສອງສັນຍາໂຄງການຄື ໂຄງການພະລັງງານລົມຈາລໍ ແລະ ໂຄງການພະລັງງານລົມເດີໄຣ, ຊຶ່ງສອງໂຄງການດັ່ງກ່າວ ມີກຳລັງຕິດຕັ້ງໂຄງການລະ 500 ເມກາວັດ. ປັດຈຸບັນບັນດາໂຄງການກຳລັງດຳເນີນຂັ້ນຕອນສັນຍາພັດທະນາໂຄງການ. ໃນໂອກາດເຄື່ອນໄຫວຕິດຕາມ ແລະ ຊຸກຍູ້ການພັດທະນາໂຄງການໄຟຟ້າພະລັງງານລົມຢູ່ເມືອງໄຊຈຳພອນໃນຄັ້ງນີ້, ທ່ານນາຍົກລັດຖະມົນຕີຍັງໄດ້ໃຫ້ກຽດເຂົ້າຮ່ວມພິທີເປີດກອງທຶນລົບລ້າງເຮືອນເຄິ່ງຖາວອນ ສຳລັບຄອບຄົວທຸກຍາກຢູ່ແຂວງບໍລິຄຳໄຊ, ພ້ອມທັງຕິດຕາມເບິ່ງຄວາມຄືບໜ້າໃນການກໍ່ສ້າງສະຖານີໄຟຟ້າ 220 ກິໂລໂວນ ຂອງໂຄງການພະລັງງານລົມເຈືອງເຊິນ ແລະ ເບິ່ງຄວາມຄືບໜ້າໃນການພັດທະນາໂຄງລ່າງພື້ນຖານດ່ານປະເພນີນ້ຳອອນ, ດ່ານຊາຍແດນລາວ-ຫວຽດນາມຕື່ມອີກ. ມາຕິດຕາມທີ່ມື້ທີ 10 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນພາກເຊົ້າຂອງມື້ນີ້ ແມ່ນໄດ້ພິຈາລະນາຮ່າງກົດໝາຍສອງສະບັບ ກໍຄືຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ແລະ ກົດໝາຍວ່າດ້ວຍຊົນລະປະທານ. ສຳລັບມື້ທີ 10 ໃນການດຳເນີນກອງປະຊຸມສະພານີ້ ເປັນການພິຈາລະນາຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບປັບປຸງ, ເຊິ່ງຂຶ້ນສະເໜີໂດຍທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ, ໂດຍໄດ້ສະເໜີເຖິງເຫດຜົນ ແລະ ຄວາມຈຳເປັນໃນການສ້າງຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບປັບປຸງ. ສຳລັບການປັບປຸງຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດນີ້ ແມ່ນເປັນຄັ້ງທີ 3 ແລ້ວ, ເຊິ່ງກໍປະກອບມີ 12 ພາກ, 21 ໝວດ ແລະ 114 ມາດຕາ. ໃນນີ້ໄດ້ມີການຮັກສາໄວ້ສາມມາດຕາ, ປັບປຸງ 53 ມາດຕາ ແລະ ເພີ່ມເຂົ້າໃໝ່ 58 ມາດຕາ. ວັນທີ 20 ມິຖຸນາ 2025 ເຊິ່ງເປັນມື້ທີ 10 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ພາຍໃຕ້ການເປັນປະທານຂອງທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ. ໃນພາກເຊົ້ານີ້ເປັນການພິຈາລະນາຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ໂດຍການສະເໜີຂອງທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງເຫດຜົນ ແລະ ຄວາມຈຳເປັນໃນການສ້າງຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບປັບປຸງ. ກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດໄດ້ສ້າງຂຶ້ນ ແລະ ຖືກຮັບຮອງນຳໃຊ້ໃນປີ 2000 ແລະ ໄດ້ຮັບການປັບປຸງ ແລະ ປະກາດໃຊ້ໃນປີ 2011, ແຕ່ຜ່ານການນຳໃຊ້ມາກໍຍັງເຫັນວ່າມີສິ່ງທີ່ທ້າທາຍຫຼາຍອັນສົມຄວນ. ເນື່ອງຈາກວ່າໄດ້ຮັບການປັບປຸງ ແລະ ນຳໃຊ້ມາໄດ້ຫຼາຍປີແລ້ວ, ເຮັດໃຫ້ບາງເນື້ອໃນຂອງກົດໝາຍບໍ່ສອດຄ່ອງກັບສະພາບປັດຈຸບັນ, ມີຊ່ອງວ່າງທີ່ມີຄວາມສ່ຽງຕໍ່ກັບການຈັດຕັ້ງປະຕິບັດ, ການຮັບປະກັນຄຸນນະພາບ ແລະ ຄວາມປອດໄພຍັງບໍ່ທັນຄວບຄຸມເອົາທຸກບັນຫາທີ່ກ່ຽວຂ້ອງ. ດັ່ງນັ້ນຈຶ່ງຈຳເປັນຕ້ອງໄດ້ມີການປັບປຸງຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດໃນຄັ້ງນີ້. ກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບທຳອິດ ແມ່ນໄດ້ສ້າງຂຶ້ນໃນປີ 2000 ໂດຍຖືກຮັບຮອງຈາກມະຕິຂອງສະພາແຫ່ງຊາດສະບັບເລກທີ 01 ສພສ ລົງວັນທີ 8 ເມສາ ປີ 2000. ພາຍຫຼັງນຳໃຊ້ມາໄດ້ໄລຍະໜຶ່ງ, ໄດ້ມີການປັບປຸງໃໝ່ ໂດຍຖືກຮັບຮອງຈາກສະພາແຫ່ງຊາດສະບັບເລກທີ 07 ລົງວັນທີ 21 ທັນວາ 2011. ຜ່ານການຈັດຕັ້ງປະຕິບັດກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ສະບັບປັບປຸງຄັ້ງທີ 2 ນີ້ ແລະ ລະບຽບການທີ່ກ່ຽວຂ້ອງ ແລະ ອີງໃສ່ການປະເມີນຂອງສາກົນ, ໂດຍສະເພາະແມ່ນການປະເມີນກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບນຳໃຊ້ປັດຈຸບັນ ເຫັນວ່າຍັງມີສິ່ງທ້າທາຍຫຼາຍສົມຄວນ, ເນື່ອງຈາກກົດໝາຍສະບັບດັ່ງກ່າວແມ່ນໄດ້ຮັບການປັບປຸງ ແລະ ນຳໃຊ້ມາຫຼາຍປີແລ້ວ, ຈຶ່ງເຮັດໃຫ້ບາງເນື້ອໃນຂອງກົດໝາຍບໍ່ສອດຄ່ອງກັບສະພາບໃນປັດຈຸບັນ. ບາງເນື້ອໃນຍັງບໍ່ທັນກຳນົດລະອຽດ, ຊັດເຈນ ແລະ ຍັງບໍ່ຄົບຖ້ວນ, ຍັງມີຊ່ອງວ່າງທີ່ມີຄວາມສ່ຽງຕໍ່ການຈັດຕັ້ງປະຕິບັດວຽກງານຮັບປະກັນຄຸນນະພາບ ແລະ ຄວາມປອດໄພ, ຈຶ່ງເຮັດໃຫ້ບໍ່ສາມາດປະຕິບັດວຽກງານທີ່ຈຳເປັນ ແລະ ບັງຄັບໃຊ້ກໍຍັງບໍ່ທັນເຂັ້ມແຂງໜັກແໜ້ນ. ເຊິ່ງເຮັດໃຫ້ການຈັດຕັ້ງປະຕິບັດວຽກງານຄຸ້ມຄອງຢາ ແລະ ຜະລິດຕະພັນການແພດ ຍັງບໍ່ທັນຄວບຄຸມເອົາທຸກບັນຫາທີ່ກ່ຽວຂ້ອງກັບການຮັບປະກັນຄຸນນະພາບຂອງຢາ ແລະ ຜະລິດຕະພັນການແພດ ຕາມທີ່ໄດ້ກ່າວມານັ້ນ. ສະນັ້ນຈຶ່ງຈຳເປັນຕ້ອງໄດ້ມີການປັບປຸງກົດໝາຍສະບັບດັ່ງກ່າວນີ້ເປັນຄັ້ງທີ 3. ຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບປັບປຸງປະກອບມີ 12 ພາກ, 21 ໝວດ ແລະ 114 ມາດຕາ. ໃນນີ້ໄດ້ຮັກສາໄວ້ສາມມາດຕາ, ປັບປຸງ 53 ມາດຕາ ແລະ ເພີ່ມເຂົ້າໃໝ່ 58 ມາດຕາ. ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານການຢາ ແລະ ຜະລິດຕະພັນການແພດ, ແນໃສ່ເຮັດໃຫ້ກົດໝາຍສະບັບນີ້ສອດຄ່ອງກັບສະພາບປັດຈຸບັນ, ບໍ່ມີຊ່ອງວ່າງທີ່ມີຄວາມສ່ຽງຕໍ່ກັບການຈັດຕັ້ງປະຕິບັດ, ລວມທັງຮັບປະກັນຄຸນນະພາບ ແລະ ຄວາມປອດໄພ. ເຊິ່ງການພິຈາລະນາຄົ້ນຄວ້າໄດ້ມີການປະກອບຄຳຄິດຄຳເຫັນຂອງສະມາຊິກສະພາແຫ່ງຊາດຕໍ່ກັບຮ່າງກົດໝາຍດັ່ງກ່າວ. ສະມາຊິກສະພາແຫ່ງຊາດໄດ້ສະແດງຄວາມເປັນຫ່ວງ ແລະ ສະເໜີໃຫ້ມີການປັບປຸງບາງເນື້ອໃນ, ບາງຄຳສັບທີ່ຢູ່ໃນຫຼາຍມາດຕາຂອງກົດໝາຍ, ໂດຍສະເພາະກໍແມ່ນມາດຕາ 38 ການນຳໃຊ້ສານເຄມີສຳລັບເຄື່ອງສຳອາງ, ມາດຕາ 59 ການໂຄສະນາຢາ ແລະ ຜະລິດຕະພັນການແພດ, ມາດຕາ 61 ການກຳນົດລາຄາຢາ, ມາດຕາ 62 ການຄວບຄຸມລາຄາຢາ ແລະ ອື່ນ ໆ. ອັນທີໜຶ່ງ ບາດນີ້ເຮົາມາເບິ່ງດູວ່າ ກ່ຽວກັບການຈຳໜ່າຍຢາ, ຮ້ານຂາຍຢາບ້ານເຮົານີ້ຫຼາຍປະເທດເຮົາ ອອກອະນຸຍາດຖືກແທ້, ທະບຽນຖືກແທ້, ແຕ່ຜູ້ຂາຍຢາພັດບໍ່ແມ່ນ ຈົບການຢານີ້ ກໍມີອັນຜິດພາດຫຼາຍໄດ້ ກວດເບິ່ງອັນນີ້ ເຮົາໄດ້ມີມາດຕະການແນວໃດຈັດການຢູ່ໃນກົດໝາຍສະບັບນີ້ ຫຼືວ່າກະຊວງສາທາລະນະສຸກມີມາດຕະການແນວໃດ ລະກາຍເປັນສິນຄ້າທົ່ວໄປ ການຂາຍຢາປັດຈຸບັນ ຜູ້ໃດຂາຍກໍໄດ້ ໃບປັດຕັງນີ້ອອກ ເອົາຊື່ຜູ້ອື່ນມາໃສ່ ລອງເບິ່ງແມ່ນຕົວຈິງເດ້ອັນນີ້ເນາະ ຕົວະບໍ່ໄດ້ເດ້ ອັນນີ້ມີແຕ່ຄວາມຈິງວ່າຊັ້ນຊະ. ຢາກໃຫ້ເບິ່ງຄືນວ່າ ຮ້ານຂາຍຢານີ້ມັນຕ້ອງມີແຕ່ຮ້ານຂາຍຢາ ແລະ ຮ້ານຂາຍເຄື່ອງສຳອາງ ຄວາມເສີມຄວາມສວຍຄວາມງາມ ຫຼືຢາບຳລຸງຕ່າງໆນີ້ ມັນກໍຕ້ອງເປັນຢູ່ໃນຮ້ານຂາຍຢາຈັ່ງຈຳໜ່າຍໄດ້. ຂ້າພະເຈົ້າຄິດວ່າອັນໃດທີ່ມີຜົນຕໍ່ສຸຂະພາບຫັ້ນນະ. ຢູ່ໃນມາດຕາ 61 ມາດຕາ 62 ເຫັນວ່າກຳນົດເໝາະສົມ ແລະ ເໝາະສົມ ແລະ ຕ້ອງໄດ້ມີການດັດສົມລາຄາ ແລະ ຄວບຄຸມ ເພື່ອຮັບປະກັນໃຫ້ຈັນຍາບັນການແພດຂອງແພດຂອງໝໍ ແລະກະຂອງພະນັກງານການຢາຂອງພວກເຮົາຫັ້ນ ໂດຍສະເພາະແມ່ນມັນມີບາງລາຄາທີ່ເຫັນວ່າມັນມີຄວາມແຕກຕ່າງກັນຫຼາຍ ລະຫວ່າງການຂາຍຂອງການຢາຂອງພວກເຮົາຫັ້ນ ບາງບ່ອນກໍເອົາລາຄາສູງເກີນໄປ ແລ້ວກໍເຮັດໃຫ້ການຢາການແພດຂອງພວກເຮົານີ້ເນາະ ຂາດສິນລະທຳ ແລະ ຢາກໃຫ້ມີການດັດສົມໃຫ້ເໝາະສົມກັບຄ່າຄອງຊີບ ໂດຍສະເພາະແມ່ນຢາທີ່ເປັນຢານຳໃຊ້ຢູ່ໃນພື້ນຖານຂອງການດຳລົງຊີວິດຂອງປະຊາຊົນ. ນັ້ນກໍຄືບັນຍາກາດຂອງການພິຈາລະນາປະກອບຄຳຄິດຄຳເຫັນໃສ່ຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ສະບັບປັບປຸງ. ທັງໝົດນີ້ກໍຄືຄວາມຄືບໜ້າໃນການດຳເນີນກອງປະຊຸມສຳລັບພາກເຊົ້າ. ສ່ວນວ່າພາກບ່າຍນັ້ນຈະເປັນການພິຈາລະນາກົດໝາຍວ່າດ້ວຍຊົນລະປະທານສະບັບປັບປຸງ. ສ່ວນລາຍລະອຽດຈະມີຂຶ້ນແນວໃດ, ທີມຂ່າວໂທລະພາບແຫ່ງຊາດຈະລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບຕື່ມອີກ. ພັນງາ ສຸທິພົງ ລາຍງານຈາກສະພາແຫ່ງຊາດ. ມາຕໍ່ທີ່ແຈ້ງການຂອງກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍຕອບສະໜອງຕາມຄຳເຊີນຂອງພັນທ່ານ ເຊເກ ລາວຣອຟ ລັດຖະມົນຕີກະຊວງການຕ່າງປະເທດແຫ່ງສະຫະພັນຣັດເຊຍ, ພັນທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈະນຳພາຄະນະຜູ້ແທນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເດີນທາງໄປຢ້ຽມຢາມສະຫະພັນຣັດເຊຍຢ່າງເປັນທາງການ ໃນລະຫວ່າງວັນທີ 24 ຫາ 27 ມິຖຸນາ 2025 ເພື່ອສືບຕໍ່ຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດ. ຄະນະບໍລິຫານງານສະຫະພັນກຳມະບານ ຄະນະໂຄສະນາອົບຮົມສູນກາງພັກ ໄດ້ຈັດກອງປະຊຸມຄັ້ງທີ 7 ຂອງຕົນຂຶ້ນໃນວັນທີ 19 ມິຖຸນາ ທີ່ຫ້ອງປະຊຸມໃຫຍ່ຄະນະໂຄສະນາອົບຮົມສູນກາງພັກ. ກອງປະຊຸມໂດຍການເປັນປະທານຂອງສະຫາຍ ວັນຕະລາ ລັກນຸດ ຄະນະບໍລິຫານງານສະຫະພັນກຳມະບານ ຄະນະໂຄສະນາອົບຮົມສູນກາງພັກ, ໂດຍການເຂົ້າຮ່ວມຂອງສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ເລຂາຄະນະພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ ແລະ ສະຫາຍນາງ ອະລິຍະວັນ ອັກຄະວົງ ຮອງປະທານສູນກາງສະຫະພັນກຳມະບານລາວ, ບັນດາແຂກ ແລະ ສະມາຊິກສະຫະພັນກຳມະບານ. ສະຫາຍ ວັນຕຸລາ ຮັກນຸດ ໄດ້ຂຶ້ນສະເໜີຮ່າງບົດລາຍງານການເມືອງຂອງສະຫະພັນກຳມະບານ ຄະນະໂຄສະນາອົບຮົມສູນກາງພັກຄັ້ງທີ 7 ໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ, ຂໍ້ຂາດຕົກບົກຜ່ອງ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງຕໍ່ໜ້າປີ 2025 ຫາປີ 2029 ສະແດງອອກໄດ້ເອົາໃຈໃສ່ວຽກງານປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ເອົາໃຈໃສ່ການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ, ຂະບວນການກິລາ, ອະນາໄມ, ຫ້ອງການ ແລະ ປົກປັກຮັກສາຄວາມສະຫງົບໃນສຳນັກງານ. ສະຫະພັນກຳມະບານ ຄະນະໂຄສະນາອົບຮົມສູນກາງພັກ ໄດ້ເປັນເຈົ້າການປຸກລະດົມ, ຊຸກຍູ້ບັນດາຮາກຖານກຳມະບານ, ນຳພາການຈັດຕັ້ງປະຕິບັດຂໍ້ແຂ່ງຂັນຕິດພັນກັບຂະບວນການຕ່າງໆ ເປັນຢ່າງດີ, ໂດຍສະເພາະຂະບວນການປະຕິບັດມາດຕະການສະກັດກັ້ນ, ປ້ອງກັນ, ຄວບຄຸມ ແລະ ແກ້ໄຂພະຍາດໂຄວິດ-19, ການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ ແລະ ຂະບວນການອື່ນໆ. ຄຽງຄູ່ກັນນັ້ນ ຍັງໄດ້ເອົາໃຈໃສ່ເຄື່ອນໄຫວເຮັດວຽກວິຊາສະເພາະຂອງກົມ, ຫ້ອງການ, ວາລະສານ, ໜັງສືພິມ, ມີຜົນສຳເລັດຕາມລະດັບຄາດໝາຍ, ໂດຍສຸມໃສ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ, ແຜນພັດທະນາວຽກງານໂຄສະນາອົບຮົມຮອດປີ 2025 ຢ່າງເປັນຂະບວນຟົດຟື້ນ, ໄດ້ສ້າງ, ປັບປຸງ ແລະ ພິມຈຳໜ່າຍເອກະສານໃນຂົງເຂດວຽກງານການເມືອງ, ແນວຄິດ, ວຽກງານອົບຮົມ, ກໍຄືບັນດາເອກະສານກອງປະຊຸມຄົບຄະນະບໍລິຫານງານສູນກາງພັກແຕ່ລະຄັ້ງ, ບັນດາມະຕິຄຳສັ່ງແຕ່ລະໄລຍະ, ພ້ອມທັງເປັນເຈົ້າການຜັນຂະຫຍາຍອອກຄຳແນະນຳ ແລະ ເອກະສານຕ່າງໆ ໃນການຈັດຕັ້ງປະຕິບັດໃຫ້ບັນດາອົງຄະນະພັກຂັ້ນຕ່າງໆ ຕາມພາລະບົດບາດ, ຕາມການມອບໝາຍຂອງຂັ້ນເທິງ, ປະສານສົມທົບກັບອົງການຈັດຕັ້ງຂັ້ນຕ່າງໆ ທັງສູນກາງ ແລະ ທ້ອງຖິ່ນ, ຈັດຕັ້ງການໂຄສະນາ, ປາຖະກະຖາ, ຝຶກອົບຮົມ ແລະ ຕິດຕາມເກັບກຳສະພາບແນວຄິດ, ຫາງສຽງສັງຄົມ, ປັບປຸງ ແລະ ພັດທະນາວຽກງານຂໍ້ມູນຂ່າວສານ ເປັນຕົ້ນ ເວັບໄຊ, ລະບົບອີເລັກໂຕນິກຢ່າງກວ້າງຂວາງກວ່າເກົ່າ. ກອງປະຊຸມຄົບຄະນະຄັ້ງປະຖົມມະເລີກຂອງຄະນະບໍລິຫານງານສະຫະພັນກຳມະບານຄະນະໂຄສະນາອົບຮົມສູນກາງພັກ ໄດ້ເປັນເອກະພາບເລືອກເອົາ ສະຫາຍ ວັນລາຕີ ຄຳວານວົງສາ ເປັນປະທານຄະນະບໍລິຫານງານ, ສະຫາຍ ພູວັນ ສຸວັນ ເປັນຮອງປະທານ, ສະຫາຍ ລິດສະໄໝ ເພັງສະຫວັນ ເປັນຮອງປະທານ ແລະ ເປັນປະທານກວດກາ, ສະຫາຍ ນາງ ຄຳພັດ ຄູນວິທອງ ເປັນຮອງປະທານກວດກາ. ທ່ານຜູ້ຊົມ, ຈາກນີ້ພວກເຮົາຈະພັກກ່ອນ, ໄລຍະຕໍ່ໄປກັບມາຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ.